ສະວິບສະແວບ ກັບມາພົບກັນອີກແລ້ວກັບ EP 4 ເນາະ. ຕອນນີ້ແມ່ນສະພາບຂອງເຮົາ ຫຼັງຈາກທີ່ເຮົາໄປດື່ມໄປດິ້ງຈາກງານດອງມາມື້ຄືນເນາະ ເອົາເງິນໄປ 50,000 ກີບ ກະມາເອົາແມ່ນຫຍັງເກາະ ອັນນີ້ນະ ລົດຖີບໄຟຟ້າເນາະ. ເຮົາຊິໄປກິນເຂົ້າປຸ້ນນ້ຳຮ້ອນນັ້ນເອງ. ດຽວນີ້ຫັ້ນນະ ຊອກຍາກຍາກ ເຂົ້າປຸ້ນນ້ຳຮ້ອນຢູ່ບ້ານຂ້ອຍຫັ້ນນະ ແຕ່ກີ້ຫັ້ນມີຫຼາຍຮ້ານຢູ່ ແລະ ຮ້ານທີ່ເຮົາຈະມາກິນມື້ນີ້ 2 ນາທີກະຮອດເນາະ ຫຼືວ່າບໍ່ຮອດ 2 ນາທີຊ້ຳບຸ ຢູ່ບ້ານໂພນໄຊເດີ ເມືອງພຽງ ແຂວງໄຊຍະບູລີນັ້ນເອງ. ສຳລັບເຂົ້າປຸ້ນນ້ຳຮ້ອນບ້ານເຮົາແມ່ນເປັນທີ່ແບບເປັນເອກະລັກ ແລ້ວກະເປັນອໍຣິຈິນໍແທ້ໆ ແມ່ນມີແຕ່ເຂົ້າປຸ້ນເນາະ ທີ່ວ່າບີບເຮັດຈາກເຂົ້າສົດໆ ແລ້ວກະມີແຕ່ຜັກກັນຈອງ ແລ້ວກະຜັກບົ້ງເນາະ. ແຕ່ວ່າສະໄໝໃໝ່ມາຂ້ອຍເຫັນເຂົາປົນອັນຜັກກະຫຼ່ຳເນາະເຂົ້າໄປອີກ ແລ້ວກະນ້ຳກະເປັນນ້ຳຮ້ອນລ້າໆນີ້ແຫຼະ. ແມ່ນໃຜທີ່ບໍ່ຮູ້ປຸງກະຈະບໍ່ແຊບເນາະ ບໍ່ຮູ້ກິນກະຈະບໍ່ແຊບເດີ. ແຕ່ຂ້ອຍມາຢູ່ວຽງແລ້ວຂ້ອຍເຫັນມັນປະຍຸກເປັນອັນເຂົ້າປຸ້ນແຈ່ວຂີງ ບໍ່ຮູ້ວ່າມາ ໜ້າຈະມາຈາກຕົ້ນຕຳລັບດຽວກັນນີ້ແຫຼະ. ແຕ່ສຳລັບຂ້ອຍເນາະ ກິນຢູ່ບ້ານແຕ່ນ້ອຍເທົ່າໃຫຍ່ແມ່ນແບບນີ້ ລົດຊາດນີ້ເລີຍ. ແລ້ວກະເຮົາກະປຸງນ້ຳດຳ ປຸງເກືອແປ້ງນົວ ອີ່ຫຍັງ ໝາກເຜັດປົ່ນເນາະ ແລ້ວກະນ້ຳສົ້ມ ຫຼືວ່າໃສ່ໝາກນາວກະໄດ້ເນາະ ແລ້ວແຕ່ຄວາມມັກ ແລ້ວແຕ່ຄວາມສະດວກ. ເຊິ່ງເຮົາມາກິນກະຮ້ານແຖວບ້ານຫັ້ນແຫຼະເນາະ ໃກ້ໆບ້ານເຮົາ ບ້ານໆແບບນີ້ແຫຼະພວກເຈົ້າ. ເຮົາເຕີບໃຫຍ່ມາແບບນີ້ເນາະ ເຮົາເຄີຍກິນເຄີຍຢູ່ມາແບບນີ້ຫັ້ນນະ. ການທີ່ໄດ້ກັບມາໃຊ້ຊີວິດແບບສະໂລໄລຟ໌ແບບເກົ່າຫັ້ນນະ ແບບວິຖີຊີວິດທີ່ເຮົາເຕີບໃຫຍ່ມາແບບນີ້ນະ ໂຄດມີຄວາມສຸກເລີຍ ແບບຮິວໃຈສຸດໆເລີຍ. ແມ່ນໃຜທີ່ບໍ່ຮູ້ປຸງນະບໍ່ແຊບແທ້ເດີ ຂໍບອກ. ເຊັ່ນແມ່ນເຮັດຈາກເຂົ້າສົດໆເລີຍເດີພວກເຈົ້າ. ແລ້ວຖ້ວຍນີ້ຫັ້ນນະ ຂໍບອກວ່າແຊບໆ. ກ່ອນກັບນະຄອນຫຼວງໜຶ່ງມື້ຂອງເຮົານັ້ນເອງເນາະ ເຮົາກໍມາຊັດເຂົ້າປຸ້ນເລີຍ. ທີ່ຈິງກໍຢາກກິນສອງຖ້ວຍໃດ໋ ແຕ່ອາຍເຂົາເຈົ້າເນາະ. ຕັດພາບມາຢູ່ບ້ານເລີຍ ມານອນຢູ່ແລ້ວເນາະ ແລ້ວກໍຄິດເຖິງຄວາມຊົງຈຳເກົ່າໆເນາະ ຄິດເຫັນຕອນເປັນເດັກນ້ອຍ ແລ້ວກໍໃຈຫາຍຢູ່ໃດ໋ ເພາະວ່າມື້ອື່ນເຮົາຈະກັບວຽງແລ້ວ. ໝອນກໍແບບໂຄດແຫຼເລີຍ ເປກໍແມ່ນພໍ່ເຮົາເອົາມານອນເນາະ. ຢູ່ບ້ານກະມີແຕ່ພໍ່ກັບແມ່ສອງເຖົ້າເນາະ ເພິ່ນກະເຖົ້າແຮງລະ ໃຈກະຢາກໃຫ້ເຂົາເຈົ້າມາຢູ່ນະຄອນຫຼວງພີ້ແຫຼະນຳເນາະ ແຕ່ໃຫ້ມັນເປັນເລື່ອງຂອງອະນາຄົດຊະ. ແລ້ວອັນນີ້ກະຈະເປັນນານຜັກທີ່ແມ່ເຮົາປູກນັ້ນເອງ ຜັກງາມໆເນາະ ຜັກກາດຕີນໝີ່. ສຳລັບໃຜທີ່ແບບວ່າຢາກຊື້ຜັກຫຍັງເນາະ ກະສາມາດມາຊື້ໄດ້ຢູ່ທີ່ເຮືອນຂອງຂ້າພະເຈົ້າເນາະ ຢູ່ບ້ານ ມາຊື້ນຳພໍ່ນຳແມ່ ຫຼືວ່າແຊັດຫາລາວທາງເຟສບຸກກະໄດ້. ມື້ນີ້ຂ້ອຍຫັ້ນນະມາແບບເອົາເບິດນານເລີຍຈ້າ. ອັນອີ່ຫຍັງ ຂ້ອຍເຫັນເຂົາເຈົ້າແກງຜັກກາດຕີນໝີ່ໃສ່ກະດູກຫັ້ນນະ ຂ້ອຍລະຢາກເນາະ ກະເລີຍເກັບມາໄວ້ຊະ ເກັບເບິດນານໜຶ່ງເລີຍ ເພາະວ່າເຂົາເຈົ້າກິນກະກິນບໍ່ທັນເນາະ ຢູ່ສອງເຖົ້າ. ແລ້ວຂ້ອຍກະຈະມາຈັດໃສ່ຖົງຢາງແບບນີ້ ກະໄດ້ສອງຖົງຢາງບັກໃຫຍ່ເນາະ ເພາະວ່າຈະເອົາໄປແບ່ງປັນໃຫ້ກັບອັນເຮືອນພີ່ນ້ອງຢູ່ທາງຂ້າງ ກະເປັນເຮືອນລຸງຂອງເຮົານັ້ນເອງ. ເຊິ່ງແບບວ່າແຖວທີ່ເຮົາຢູ່ເນາະ ຢູ່ວຽງນີ້ຈະແມ່ນຄົນແບບໄຊຍະເນາະ ແລ້ວກະຄົນບໍ່ແກ້ວ ຄົນຫົວພັນທີ່ແບບມາຊື້ດິນ ແລ້ວກະຕັ້ງຖິ່ນຖານຢູ່ນີ້. ເຮົາກະຄິດວ່າເຮົາເປັນຄົນໂຊກດີຜູ້ໜຶ່ງທີ່ແບບບໍ່ໄດ້ເຊົ່າຢູ່ເນາະ ເວລາທີ່ເຮົາມາຢູ່ຕ່າງບ້ານຕ່າງເມືອງແບບນີ້ຫັ້ນນະ. ກະສຳຄັນກະຄືເອື້ອຍເຮົາຫັ້ນແຫຼະເປັນຫຼັກໃຫ້ກັບຄອບກັບຄົວເນາະ. ກະກ່ອນກັບເຮົາກະມາຍ່າງເນາະ ກ່ອນຊິໄປອາບນ້ຳ. ຝາກຕິດຕາມຄລິບຕໍ່ໄປເດີ ບາຍບາຍ.